ສາຄວາມປອດໄພ. ໂອ້ ມານັ່ງຫຼິ້ນຄູ່ບ່າວສາວຊິກໍໄດ້ເລື່ອງນະ. ພໍ່ໃຫຍ່ປິງເຮັດແລ້ວພີ່ນ້ອງເອີຍ. ໂອ້ ໃບອັນນີ້ຄ່າ. ອໍ ໄດ້ເດ້ມື້ນີ້. ບໍ່ໄດ້ແລ້ວໂຕນັ້ນ ໂຕໃໝ່ແລ້ວເນາະ. ຊື້ໄຂ່ປິງແລ້ວພີ່ນ້ອງເອີຍ. ໃຫ້ກິນ ໃຫ້ກັນກິນໄດ້ ກັນຖ່າຍຄລິບໃຫ້ນະ ຢ່າໄປກິນຜູ້ດຽວ. ສາມໜ່ວຍ 30 ບາດ. 30 ບາດຫວາ? ຖືກຈັກກີບບາດນີ້? ບໍ່ຮູ້. ຮະ? ບໍ່ຮູ້. ໄດ້ໃຫ້ກັນແຕ່ກໍໝາກໜຶ່ງ. ຊີມເບິ່ງເດ້ ຊິແຊບບໍ່? ເອົາ ສີ່ຫ້າຄົນ ຄືເອົາແກ່ນດຽວເດີ. ສີ່ຄົນແກ່ນໜຶ່ງເອົາ. ເສື້ອຕາເສື້ອຈ້ອຍ ແຊບຢູ່ວ່າເຖິກ. ເພິ່ນບໍ່ໃຫ້ຕິແກ່ນນີ້. ກໍໃສ່ຖົງໂສ້ງໄປຖິ້ມຢູ່ພຸ້ນລະເນາະ. ບໍ່ໄດ້ເດ້ແກ່ນ ໃສ່ຖົງໂສ້ງ. ຊີມເບິ່ງດູ ຊີມໃຫ້ເບິ່ງ ມັນແຊບຢູ່ຫວາ? ຄັນແຊບລະຊິກິນ ຄັນບໍ່ແຊບລະບໍ່ກິນ. ບໍ່ໄດ້. ເອົາຖົງຢາງມາດູ ມື້ກີ້ນີ້. ກຳລັງ 67 ຢູ່ແລ້ວຄັບ. 67 68. ແຊບເດ້. ຮະ? ແຊບ. ອຸ່ນເຄື່ອງພີ່ນ້ອງ. ໄຂ່ປິງພີ່ນ້ອງເອີຍ ໄຂ່ປິງຢູ່ອັນໜອງຄາຍເນາະ. ໜອງຄາຍຫວານີ້? ຢູ່ໜອງຄາຍ ຢູ່ລົດໄຟພີ່ນ້ອງ ກຽມຊິເຂົ້າກຸງເທບ. ຖືວ່າເພິ່ນກໍໄດ້ອຸ່ນທ້ອງ ໄຂ່ປິງໜຶ່ງໜ່ວຍພີ່ນ້ອງເອີຍ ໜ່ວຍໜຶ່ງ 10 ບາດ. ຖືກຈັກກີບກໍໄລ່ເອົາເດີພີ່ນ້ອງເອີຍ ເລດຂຶ້ນເລດລົງຊ່ວງນີ້ນະ. ປ້າ ມຸມບາດດຽວເລີຍ. ຈ້ອຍ ເອົາຖົງຢາງມາຈ້ອຍ ຖົງຢາງມາໃສ່ເປື້ອ. ຖືວ່າລົດຊາດກໍຖືວ່າໂອເຄຢູ່ເນາະ ໄດ້ເລື່ອງເນາະ. ນ້ຳດື່ມມາພ້ອມ. ບົດຢ່າງດຽວ. ຈັດໄປພີ່ນ້ອງເອີຍ. ແມ່ນຫຍັງອັນນີ້ນະ? ໂອ້ຍ ຮຽບຮ້ອຍ. ຢ່າໄປຖິ້ມສະສາຍໄດ້ມາທີ່ນີ້. ຖິ້ມເອົາໄວ້ເນາະ. ຍັງໜ່ວຍໜຶ່ງພີ່ນ້ອງ ຈະໄດ້ເຮົາຊິກິນອັນນີ້ນະ. ໂອ້ ໄດ້ເລື່ອງແລ້ວບໍ່? ເອົາ ຊິສຸກຈັບເບິ່ງ. ຈັບຍົກດີໆ ມັນເອົາໄປໄວ້ຍັງຂາໝົດ. ເອົາ ກິນໄຂ່ພີ່ນ້ອງ ກິນໄຂ່ປ່ຽນກັນ ຈັບກ້ອງໃຫ້ກັນ. ສຸກໆ ໄຂ່ໜ່ວຍ 10 ບາດກໍແຊບໄດ໋ພີ່ນ້ອງເອີຍ ຄັກໄດ໋ແນວນີ້ ບໍ່ຄຸ້ມຄ່າ ອຸ່ນທ້ອງ ເດີນທາງ. ຈະກິນໝາກມ່ວງຕອນນີ້ນະ ໝາກມ່ວງມາ ຊິກິນໝາກມ່ວງ. ແຕ່ວ່າມື້ນີ້ເພິ່ນບໍ່ອັ້ນ ມື້ນີ້ນະພີ່ນ້ອງເອີຍ ໄດ້ເງິນຫຼາຍ ໃນຕູ້ເພິ່ນເອົາໃຫ້ຫຼາຍຂະໜາດນີ້. ໄດ້ເງິນກາງເຕັນ. ຮະ? ເອົາ ນ້ຳນະ ນ້ຳຕຸກດຽວກໍປັນກັນກິນ. ຈັ່ງໃດ? ຄັກບໍ່? ຄັກເດ້ເນາະ ເຂັ້ມຂຸ້ນດີເດ້. ແຊບຢູ່. ບ່າຍເຂົ້າກັບແຊບ. ຄັກແມ່ນບໍ່? ເອົາ ພີ່ນ້ອງ ຕອນນີ້ກໍກິນໄຂ່ ແລ້ວກໍຊິອອກເດີນທາງຈັກໜ້ອຍ ກັບເຮົານີ້ລະ ຫົກຄົນ ພີ່ນ້ອງເອີຍ. ຕິດຕາມເບິ່ງວ່າຊິເປັນຈັ່ງໃດ ຊິຮອດໃສ ພີ່ນ້ອງເອີຍ. ຂອບອົກຂອບໃຈພີ່ນ້ອງທາງເມືອງໄທເດີ ແລ້ວກໍຖືວ່າໂຊກດີທີ່ສຸດລະ ພີ່ນ້ອງ ໄດ້ມາເມືອງໄທນີ້. ຖືວ່າມາເຮົາບໍ່ໄດ້ຈ້ຳກະ ບໍ່ໄດ້ເສຍເງິນຈັກບາດ ພີ່ນ້ອງ ເຂົ້າມາປະເທດໄທ. ເຮົາຈ້ຳຢູ່ລາວລະແລ້ວເລີຍເນາະ ຢູ່ ຕມ ບໍ່ໄດ້ເສຍເງິນຈັກກີບ ພີ່ນ້ອງ ມາ ບໍ່ຄືເຮົາອັນ ມາປີຕອນນັ້ນນະ ແມ່ນອັນຂ້າມຢູ່ຂົວລະມາ ລະມາຈ້ຳເງິນເສຍເດ້ 30 ບາດ. ຊາກຢູ່ຫັ້ນເດ້ ວົນເຮັດຫຍັງ? ຫຶ? ຊາກຢູ່ຫັ້ນກ່ອນບໍ່ດຽວ. ເອົາໄປຖິ້ມພີ່ນ້ອງ ອັນນີ້ກໍບໍ່ໄດ້ຖິ້ມສະຊາຍ ໄວ້ດີໆ. ເອົາ ພີ່ນ້ອງ ລົດກໍຊິອອກລະບາດນີ້. ວ້ເຈີກັນຢູ່ກຸງເທບເດີພີ່ນ້ອງ ຊິຖ່າຍໃຫ້ເບິ່ງ ຕອນຊິສຸກນອນຫຼັບ ຕອນເມື່ອຍ ແຕ່ລະຄົນຊິເມື່ອຍສ່ຳໃດລອງເບິ່ງ ຊິນອນຫຼັບຈັ່ງໃດເນາະ ຕຽງນັ່ງຊິ 11 ຊົ່ວໂມງ 11 ຊົ່ວໂມງ ຖ້າລຸ້ນເບິ່ງຕອນເຊົ້າຊິຍິ້ມໄດ້ບໍ່? ຖ້າຊິສຸກນອນຫຼັບແລ້ວເຮົາຊິລັກຖ່າຍເອົາເພິ່ນ ພີ່ນ້ອງຊິຫຼັບທ່າໃດ ຖ້າເບິ່ງເດີ. ເອົາ ອອກເດີນທາງພີ່ນ້ອງເອີຍ. ຮະ? ລາດບຸລີວະນີ້? ລາດກະບັງ. ລົດໄຟຜ່ານເມືອງເລີຍເນາະ. ຜ່ານເຂົ້າກາງເມືອງເລີຍ. ຄັກແທ້ແນວນີ້ນະ. ຂອນແກ່ນວ່າຊັ້ນພີ່ນ້ອງ. ສະບາຍດີເດີ. ສົມຫອມຈະເລີນຫັ້ນລະແຖວນີ້. ຮອດຂອນແກ່ນລະພີ່ນ້ອງເອີຍ. ພຸ້ນເນາະ. ໂອ້ ຂອນແກ່ນ ຂອນແກ່ນວ່າຊັ້ນ. ຮອດລະເດ້. ຕຶກໄງ. ວ້າວ ເປັນຫຍັງນະເດີ. ສູງກວ່າໂຮງແຮມໂຕທີ່ວ່າຢູ່ບ້ານເຮົາອີກ. ຄັກ ຄັກ ຄັກນະນີ້. ອໍ 100 ປາຍຊັ້ນຕິບໍອັນນີ້ນະ. ຈັກຕຶກອີ່ຫຍັງເນາະ ຊື່ມັນນີ້ເນາະ. ພຸ້ນນະ ເບິ່ງລົດຈອດຖ້າຢູ່ໃນພຸ້ນ. ໂອ້ໂຫ ຄັກໆໆໆ ພີ່ນ້ອງເອີຍ ເມືອງໄທ ລົດບັກຫຼາຍເລີຍ ສີສຸກເອີຍ. ສີສຸກກໍຈົນນອນຫຼັບ ປຸກມາເບິ່ງ ພີ່ນ້ອງເອີຍ. ເພິ່ນຍັງບໍ່ນອນເນາະ. ໂອ້ ອັນນັ້ນແມ່ນຫຍັງຫັ້ນ ງາມແທ້. ພະທາດຫຍັງຫັ້ນ. ໂອ້ ເສັ້ນທາງເນາະ ຊະເນາະ. ໂອ້ຍ ໃຫ້ນອນຫຼັບເລີຍພີ່ນ້ອງເອີຍ. ສີສຸກຈົນໄດ້ດົມຢາລະ. ໂອ້ ຫໍທາງເຂົ້າເມືອງ. รับส่งผู้โดยสารสลับปลายทางสถานีกรุงเทพอภิวัฒน์ ที่นี่สถานีขอนแก่นค่ะ ສະຖານີຂອນແກ່ນ. ພີ່ນ້ອງເພິ່ນພາກັນຫຼັບເບິດ. ສີສຸກວ່າຈະຕື່ນກິນລະ. ມາກິນເຂົ້າພີ່ນ້ອງເດີ. ສ່ຳຊິກິນ ສ່ຳຊິນອນ ສ່ຳຊິນັ່ງ ພີ່ນ້ອງເອີຍ. ເອົາ ເດີນທາງ. ຊີວິດບ້ານນອກບ້ານນາ ພີ່ນ້ອງເອີຍ ຈະແມ່ນນອກແທ້ນອກວ່າ. ມີແຕ່ບໍ່ມີຕຳປາແດກເນາະ. ບ້ານນອກບ້ານນາແທ້ໆ. ບ້ານອັນນັ້ນເດ້ ບ້ານພີ່ເວຍ ເວຍ ສຸກົນນະວັດ ຂອນແກ່ນນະ. ອໍ ຄືໄວແທ້ບັດນີ້ເນາະ. ສີສຸກຈົນບໍ່ນອນເລີຍ. ພາກັນຫຼັບໝົດລະບັດນີ້.